ບສະບາຍດີທ່ານຜູ້ຊົມທຸກທ່ານເນາະ ມາພົບກັບຂ້ອຍແລ້ວເນາະ ໝິງ ສະໄນເປີເກມເມີ ນັ້ນເອງເນາະ. ມື້ນີ້ເຮົາຈະມາຣີວິວພາບເລັກໆນ້ອຍໆເນາະ. ເຮີ້ຍ ທ່ານຜູ້ຊົມ ເມື່ອຍກັບໂປຣແກຣມ ຢາກໃຫ້ທ່ານຜູ້ຊົມໄດ້ເບິ່ງດີໆ ມ່ວນໆ ແຕ່ເວລາເວົ້າໄປເນາະ ໂປຣແກຣມນີ້ມັກມີບັນຫາເນາະ ສຽງຈະຂາດໆຫາຍໆ ຂາດໆຫາຍໆເນາະ ຈະກະຕຸກຢູ່ເລື້ອຍເລີຍ ກໍບໍ່ເຂົ້າໃຈເນາະ. ເຮີ້ຍ ຈັກຊິວ່າຈັ່ງໃດແຫຼະ ໃຈກໍຢາກໄດ້ສະກຣີນຣີຄໍເດີພຸ້ນ ແຕ່ວ່າເຄື່ອງເນາະ ບໍ່ໄດ້ໂຫຼດເນາະ ເພາະວ່າບໍ່ຢາກໂຫຼດເຄື່ອງເນາະ ມັນຈະມີບັນຫາຫຼາຍຢ່າງ ກໍບໍ່ໄດ້ຫຼາຍຢ່າງດອກ ກໍສາມສີ່ຢ່າງແຫຼະ ແຕ່ບັນຫາມັນຫາກໜັກກວ່າຂໍ້ດີ. ຂໍ້ດີຂອງມັນນີ້ ໂອ້ ພຽບ 10 ກວ່າຂໍ້. ຂໍ້ດີຂອງມັນມີຫຍັງແດ່? ການໂຫຼດເຄື່ອງ ໂຫຼດແລ້ວເຮົາສາມາດແຮັກເກມໄດ້ ໂປຣແກຣມທີ່ອັດໜ້າຈໍນີ້ ເອົາຕົວດີໆມາໃຊ້ກໍໄດ້ເນາະ. ເຮົາຈະເປັນເທບພະເຈົ້າຂອງເຄື່ອງເລີຍເນາະ. ເຮົາກໍຈະເຈາະເຂົ້າແກນກາງຂໍ້ມູນຂອງຊຳຊຸງໄປເລີຍເນາະ ແລ້ວເຮົາຈະເປັນຄົນຄຸມເຄື່ອງທັງໝົດເນາະ. ຂໍ້ດີຂອງມັນເນາະ ຂໍ້ເສຍສາມຢ່າງ ສອງສາມຢ່າງເດ້ ຕິດໄວຣັສງ່າຍ ຫຼິ້ນໂລໂລເລເລ ບໍ່ແບບ ບໍ່ອັນນ່າ ຫຼິ້ນແບບບໍ່ຮູ້ບໍ່ຫຍັງນີ້ ເຄື່ອງເພເລີຍ. ອີກໜຶ່ງ ຖືກແຮັກງ່າຍເນາະ ຖືກແຮັກງ່າຍອີ່ຫຼີເນາະ. ໃຈກໍຢາກໂຫຼດຢູ່ເນາະ ເພາະເຄື່ອງມັນມີແບບ ມີທຸລະກິດເຮັດເນາະ ແບບເຮົາຊິໄປໂຫຼດໄປນັ້ນອອກເບິດ ມັນກໍບໍ່ໄດ້ເນາະ ເຮົາບໍ່ຮູ້ ແບບບໍ່ໄດ້ຮູ້ເລື່ອງວິທີພວກນີ້ໂດຍສະເພາະເນາະ ຕ້ອງຄົນຮູ້ໂດຍສະເພາະທີ່ວ່າເຂົາເຈົ້າຊ່ຽວຊານເດ້. ກ່ອນເຮົາຊິໂຫຼດ ໂຫຼດກໍໄດ້ເນາະ ແຕ່ວ່າເຮົາຈະຕ້ອງແບັກອັບໄຟລ໌ ຫຼືວ່າຂໍ້ມູນຂອງເຮົາທັງໝົດທີ່ຢູ່ໃນເຄື່ອງເນາະ ແຕ່ວ່າເຮົາບໍ່ຮູ້ວ່າເຮົາຊິແບັກອັບຈັ່ງໃດບາດນີ້ ເກີດໄປແບັກອັບໂລໆເລໆ ຂໍ້ມູນຫາຍເຮັດຈັ່ງໃດລະ? ເສຍໄປເລີຍແນ່. ຖ້າເຄື່ອງບໍ່ມີທຸລະກິດຫຍັງແບບ ເຄື່ອງແບບຊື້ມາແລ້ວແບບບໍ່ສົນກັບວ່າປະກັນເຄື່ອງ ປະກັນເຮັດໃຫ້ປະກັນເຄື່ອງເຮົາເບິດອີກເດ້ ໃນການໂຫຼດເຄື່ອງເນາະ. ແຕ່ວ່າໄອ້ປະກັນເຄື່ອງນີ້ກໍບໍ່ມີບັນຫາດອກເນາະ ຖ້າຈະໂຫຼດ ກໍຕ້ອງສຶກສາໃຫ້ດີໆນັ້ນແຫຼະເນາະ ກ່ອນຊິເຮັດຫຍັງກໍຢາກໃຫ້ທາງຜູ້ພັດທະນານີ້ກໍເຮັດແບບໂປຣແກຣມທີ່ບໍ່ຕ້ອງໂຫຼດແຫຼະ ແຕ່ວ່າມີຄຸນນະພາບດີຫັ້ນນະ ຢາກໃຫ້ເຂົາອອກມາແບບນີ້ ຖ້າເຂົາເຈົ້າຟັງເຂົ້າໃຈ ເຂົາເຈົ້າໜ້າຈະໄປປັບປຸງເນາະ. ກໍໂອເຄເນາະ ກໍຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມາລະບາຍໃຫ້ທ່ານຜູ້ຊົມຟັງເນາະ ວ່າໃນການເຮັດຄລິບຂອງຂ້ອຍນີ້ ກໍເຂົ້າໃຈເນາະ ເພາະວ່າມັນມີບັນຫາເນາະ ວ່າແຫຼະ ເຄື່ອງເຮົາກໍບໍ່ໄດ້ແຮງ ເຄື່ອງເຮົາກໍບໍ່ໄດ້ດີ ແລ້ວກໍບໍ່ໄດ້ໂຫຼດຄືເຂົາເຈົ້າເນາະ. ໂອເຄເນາະ ກໍຂໍໂຕລາໄປກ່ອນເນາະ. ຜູ້ໃດທີ່ມັກຄລິບນີ້ເນາະ ເຫັນຄືກັນ ກໍຄອມເມັນກັນໄດ້ເນາະ ທາງລຸ່ມເນາະ ທາງລຸ່ມຄລິບເນາະ. ກໍກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເນາະ. ກໍຄອມເມັນກັນມາໄດ້ເດີທ່ານຜູ້ຊົມເດີ ເວົ້າຈາກັນໄດ້ເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮັບຊົມ ບາຍບາຍ.